ແຜນການເທຣດດ້ວຍຊຸບເປີເທຣນສອງແຜນນີ້ໃຊ້ງານໂຄດງ່າຍ ແລະ ນຳໃຊ້ຟຣີ ພຽງແຕ່ເຮົາປັບຕັ້ງຄ່າຂອງມັນໜ້ອຍດຽວ. ແຜນແລກຂອງເຮົາກໍຄືເຮົາຈະເຂົ້າໄປທີ່ TradingView ທຸກຄົນ ເຂົ້າໄປທີ່ TradingView ແລ້ວເປີດອິນດິເຄເຕີ SWP ກົດເປີດຢູ່ສາມເທື່ອທຸກຄົນ ໜຶ່ງ ສອງ ສາມ ເຮົາຈະເປີດຢູ່ສາມເສັ້ນເນາະ ແຜນຂອງເຮົາກໍຄືເຮົາຈະເປີດຢູ່ສາມເສັ້ນ ທຸກຄົນຢ່າລືມເດີ້ ນີ້ເນາະ ເປີດຢູ່ສາມເສັ້ນ ແລ້ວມາປັບຕັ້ງຄ່າຂອງມັນອີກໜ້ອຍໜຶ່ງເນາະທຸກຄົນເນາະ ເຂົ້າໄປໂຕທີໜຶ່ງ ໂຕທຳອິດເລີຍ ໂຕທຳອິດແມ່ນເຮົາຈະໃສ່ເປັນ 12 ໂຕທີສອງແມ່ນເຮົາຈະໃສ່ເປັນສາມ ກົດໂອເຄ ແລ້ວມາໂຕທີສອງ ໂຕທີສອງກໍຄືແຕະເຂົ້າໄປຕັ້ງຄ່າ ມາປັບອີກ ປັບໂຕທາງລຸ່ມເປັນເລກໜຶ່ງ ກົດໂອເຄ ແລ້ວມາໂຕທີສາມ ໂຕສຸດທ້າຍ ເຂົ້າໄປທີ່ຕັ້ງຄ່າ ໂຕນີ້ແມ່ນເຮົາຈະໃສ່ເປັນ 11 ໂຕທີສອງແມ່ນເຮົາຈະໃສ່ເປັນເລກສອງ ກົດໂອເຄ ເຮົາຈະໄດ້ອິນດິເຄເຕີຢູ່ສາມອັນ ປະມານນີ້ ອັນນີ້ຄືແຜນແລກຂອງເຮົາ. ແຜນທີສອງກໍຄື ວິທີການນຳໃຊ້ ກໍຄືອິນດິເຄເຕີໂຕນີ້ ຢ່າລືມນະທຸກຄົນເນາະ ຢ່າລືມ ແປັບໜຶ່ງ ຢ່າລືມມາຄລິກເອົາໂຕນີ້ອອກ ນີ້ ໜຶ່ງ ສອງ ໂຕແບັກກຣາວຂອງມັນ ຄລິກອອກ ມານີ້ ກົດອອກທັງສາມອັນເລີຍທຸກຄົນ ກົດອອກທັງສາມອັນເລີຍ ກົດໂອເຄ ເຮົາຈະໄດ້ປະມານນີ້ ແລ້ວວິທີການນຳໃຊ້ກໍຄື ເຮົາຈະເທຣດໃນຊ່ວງຕະຫຼາດເປັນເທຣນ ຕະຫຼາດເປັນເທຣນຂາຂຶ້ນ ເທຣນຂາລົງ ວິທີການນຳໃຊ້ກໍຄື ຖ້າຫາກວ່າເຮົາເຫັນເສັ້ນສາມເສັ້ນນີ້ມັນເປັນສີດຽວກັນ ເຮົາຈະຕາມຊື້ຂຶ້ນໄປ ສົມມຸດກໍລະນີແບບນີ້ ນີ້ ກໍລະນີແບບນີ້ ແຕ່ລະຄົນເຫັນບໍ່? ນີ້ ມັນຈະເປັນຂຽວຢູ່ສາມເສັ້ນ ຂຽວຢູ່ສາມເສັ້ນກໍຄືມັນຈະບົ່ງບອກເຖິງວ່າຕະຫຼາດມັນກຳລັງຈະເປັນເທຣນຂາຂຶ້ນ ເທຣນຂາລົງເດ ເທຣນຂາລົງກໍຄືກັນ ດຽວຈະເບິ່ງ ຫຍໍ້ກຣາຟໃຫ້ເບິ່ງເນາະ ນີ້ເນາະ ນີ້ ເຫັນບໍ່? ຖ້າຫາກວ່າມີສາມເສັ້ນ ກໍຄືມັນຈະບົ່ງບອກເຖິງວ່າມັນຈະເປັນເທຣນຂາລົງແບບນີ້ ຖ້າຫາກວ່າເສັ້ນມັນເກີດມີສີແດງສາມເສັ້ນຢູ່ທາງເທິງເບິດ ເຮົາຈະຕາມທຳການຂາຍລົງມາບາດດຽວ ຢ່າງດຽວ ເທຣນຂາຂຶ້ນ ສີຂຽວສາມເສັ້ນ ຈັ່ງຄ່ອຍຊື້ ເທຣນຂາລົງ ສີແດງສາມເສັ້ນຢູ່ທາງເທິງ ຈັ່ງຄ່ອຍຊື້ເນາະທຸກຄົນເນາະ ຈັ່ງຄ່ອຍຂາຍເນາະ ແລ້ວຕະຫຼາດທີ່ບໍ່ຄວນເຂົ້າເທຣດ ເຮົາຈະເບິ່ງປະມານນີ້ ຕະຫຼາດແບບນີ້ ນີ້ ຕະຫຼາດທີ່ບໍ່ຄວນເຂົ້າເທຣດ ເຫັນບໍ່? ມັນຈະສະຫຼັບ ສະຫຼັບ ສະຫຼັບ ນີ້ ເຫັນບໍ່? ນີ້ ຖ້າຫາກວ່າເຮົາພົບເຫັນແບບນີ້ ມັນມີແດງສອງເສັ້ນ ຂຽວເສັ້ນໜຶ່ງ ກໍຄືເຮົາຈະບໍ່ອອກອໍເດີ ເພາະວ່າຕະຫຼາດຊ່ວງນີ້ມັນອາດຈະເປັນຕະຫຼາດໄຊເວເນາະທຸກຄົນເນາະ ເຮົາຈະບໍ່ຄ່ອຍເທຣດ ນີ້ ກ່ອນທີ່ມັນຈະປັບຕົວປຸບນີ້ ເຫັນບໍ່? ມັນຈະເກີດມີສາມສີກ່ອນນີ້ ມັນຈະເກີດມີສາມສີ ແລ້ວມັນຈະຄ່ອຍເປັນເທຣນຂາຂຶ້ນແບບນີ້ ເຮົາກໍທຳການກົດຊື້ຂຶ້ນໄປ ວິນເນາະທຸກຄົນເນາະ ອັນນີ້ເປັນວິທີການນຳໃຊ້ທີ່ວ່າໂຄດງ່າຍເລີຍທຸກຄົນເນາະ ໂອເຄ ດຽວມື້ໜ້າ ດຽວຂ້ອຍຈະມາສອນໃຫ້ລະອຽດກວ່ານີ້ ແລະ ນີ້ເປັນແຜນການເທຣດທີ່ວ່າໂຄດງ່າຍເລີຍທຸກຄົນເນາະ ສຳລັບຄົນໃດທີ່ວ່າຍັງບໍ່ທັນເຂົ້າໃຈ ຂ້ອຍຈະມີກຸ່ມສອນຟຣີເນາະທຸກຄົນເນາະ ຈະມີກຸ່ມສອນຟຣີ ສອນວິທີການນຳໃຊ້ອິນດິເຄເຕີ ຈັບມືສອນຈົນເປັນເນາະທຸກຄົນເນາະ ຖ້າຫາກວ່າບໍ່ຢາກພາດຄລິບໃໝ່ໆເນາະທຸກຄົນເນາະ ຢ່າລືມກົດຕິດຕາມ ກົດກະດິ່ງ ແລະ ກົດແຊຄລິບນີ້ອອກໄປ ເພື່ອເປັນກຳລັງໃຈໃຫ້ຂ້ອຍເນາະ ຖ້າຫາກວ່າຢາກພາດຄລິບໃໝ່ໆ ກໍຄືຢ່າລືມກົດຕິດຕາມ ກົດກະດິ່ງເອົາໄວ້ເນາະທຸກຄົນເນາະ ດຽວຄລິບໜ້າເຮົາເຈີກັນໃໝ່ເນາະທຸກຄົນເນາະ ບາຍບາຍເນາະ.